ບາຍດີທຸກໆຄົນ, ຍິນດີຕ້ອນຮັບເຂົ້າສູ່ສະຖານທີ່ທ່ອງທ່ຽວທີ່ລືຊື່ຂອງເກົາຫຼີເນາະ, ກໍຄືນຳຊັນທາວເວີ ຫຼືວ່າໂຊລທາວເວີເນາະ. ດຽວເບິ່ງທາງຫຼັງເນາະ, ຕຶກສູງໆ. ທາງຫຼັງກໍເປັນບໍລິເວນຕົວເມືອງ. ໜາວຫຼາຍມື້ນີ້ນະ. ລອງມາເບິ່ງວ່າຄົນມາທ່ຽວນີ້ຫຼາຍປານໃດ. ມື້ນີ້ອາກາດຕິດລົບແລ້ວມື້ນີ້ເນາະ, ສັງເກດເຫັນວ່າຄົນກໍເລີ່ມຫຼັ່ງໄຫຼເຂົ້າມາ ເພື່ອຂຶ້ນມາເບິ່ງວິວທີ່ວ່າສູງ ຈຸດສູງສຸດເນາະ ຢູ່ໂຊນີ້. ຖືວ່າມາຈຸດນີ້ແລ້ວຈະສາມາດຫຼຽວເບິ່ງວິວຂອງຕົວເມືອງ. ໂອເຄເນາະ, ຕອນນີ້ກໍມາຢູ່ໃນຈຸດເກືອບສູງສຸດແລ້ວຂອງ ສຳລັບຜູ້ໃດທີ່ມີຄູ່ຮັກ ຫຼື ບໍ່ມີຄູ່ຮັກເນາະ ມາໃສ່ກະແຈຢູ່ຈຸດນີ້. ອັນນີ້ກໍເປັນຈຸດໜຶ່ງທີ່ວ່າເກົາຫຼີເຂົາເຈົ້າສ້າງຈຸດດຶງດູດໃຫ້ແກ່ຄົນທີ່ມາແລ້ວຕ້ອງມາຮອດນຳຊັນທາວເວີນີ້ເນາະ. ມາແລ້ວກໍຕ້ອງມາໃສ່ກະແຈ ເພື່ອໄດ້ບອກວ່າຕົວເອງໄດ້ມາຮອດແລ້ວ ແລ້ວກໍເປັນການສັນຍາກັນຢ່າງໜຶ່ງ.